ເອົາ ພາພີ່ພານ້ອງມາເບິ່ງສາລາວັດບ້ານໂພນຄຳເນາະ ວັດປ່າສິລິມົງຄຸນພີ່ນ້ອງ. ເພິ່ນນຳມາແຕ້ມງາມໆ ພີ່ນ້ອງເດີ. ອາເມັນ ພະຍາ ພີ່ນ້ອງແປໄດ້ບໍ່ພີ່ນ້ອງນີ້? ມັນຮູບຫຍັງແຕ່ລະຮູບພີ່ນ້ອງເນາະ. ອັນນີ້ຮູບ ອັນນີ້ພະສີທັດຖະ ຊິອອກບວດພີ່ນ້ອງ ຫຼັງຈາກເບື່ອໂລກ ແລ້ວກໍຈະພ້ອມດ້ວຍນາຍສັນຂີ່ມ້າ ມາອອກບວດ ມາຕັດເກດທີ່ແມ່ນ້ຳອະໂນມາເນາະພີ່ນ້ອງເນາະ ປະເທດອິນເດຍພີ່ນ້ອງເພິ່ນເດີ. ນີ້ພະສີທັດຖະເດ້ນະ ກຳລັງຕັດເກດ ທ່ານຊິອອກບວດເດ້ນີ້. ນາຍສັນນະນີ້ມາມະນິກາຂອງເພິ່ນເນາະ. ນີ້ ດຽວຕອນເພິ່ນນີ້ອອກຈາກເມືອງເດ້ພີ່ນ້ອງນີ້ນະ ອອກຈາກເມືອງນີ້ນະ ບອກເລີຍ. ພະສີທັດຖະເພິ່ນຂີ່ມ້າ ນາຍສັນກໍຈ້ອງຫາງມ້າພີ່ນ້ອງເດ້ ຕິດຕາມພະອົງໄປເນາະ. ນີ້ ກໍຍ້ອນເພິ່ນເບື່ອນີ້ລະ ເບື່ອໂລກມະນຸດມະນາ ຕັດກິເລດຕັນຫາ ແລ້ວກໍຈະອອກລາບວດເດ້. ແຕ່ກີ້ເພິ່ນກໍພຸ້ນເດ້ ເປັນ ໂອ ລາຊາພຸ້ນເດ້ ພະສີທັດຖະນີ້ ເປັນລູກຂອງພະສີສຸໂທທະນະ ນີ້ພີ່ນ້ອງເດີ ລາບວດນີ້ ເພິ່ນວ່ານີ້ ໂອ້ ຄົນເຮົານີ້ ໄດ້ເວົ້າເຖິງນີ້ ຄົນເຮົາເກີດມາແກ່ເຈັບຕາຍເນາະ. ນີ້ເພິ່ນອອກປະພາດປ່າ ເພິ່ນບໍ່ເຫັນເດ້ ພະສີທັດຖະອອກມາປະພາດປ່າແລ້ວ ໂອ້ ຄົນເຮົານີ້ເນາະ ເກີດມານີ້ມີເຈັບມີຕາຍ ຕາຍເບິດເນາະ ບໍ່ວ່າເຖົ້າວ່າແກ່ນີ້ ເພິ່ນເຫັນແຕ່ລະເພິ່ນກໍເບື່ອໜ່າຍ ອອກບວດເດີພີ່ນ້ອງເດີ. ຜະໜັງງາມພີ່ນ້ອງເນາະ ພະອິນພີ່ນ້ອງ ນີ້ເດີ ງາມພີ່ນ້ອງ ງາມຫຼາຍຜະໜັງຢູ່ບ້ານໂພນຄຳ ສາລາບ້ານໂພນຄຳພີ່ນ້ອງ ມາໃຫ້ຖ່າຍເບິ່ງ. ອັນນີ້ຕອນພະສີທັດຖະປະສູດ ປະສູດ ເປັນພະພຸດທະເຈົ້າເຮົາຄູ່ມື້ນີ້ລະພີ່ນ້ອງ ພະສີທັດຖະນະ. ອັນນີ້ແມ່ເພິ່ນອອກລູກຢູ່ພຸ້ນ ຢູ່ເມືອງອິນເດຍພຸ້ນລະ ອອກມາແລ້ວກໍຍ່າງເປັນດອກບົວເຈັດດອກພີ່ນ້ອງ ຍ່າງ ເພິ່ນກໍຍະຕີນເພິ່ນຢຽບໄປດອກບົວແຕ່ລະດອກລະດອກພີ່ນ້ອງເດີ. ພີ່ນ້ອງ ພໍແປໄດ້ກໍແປໃຫ້ພີ່ນ້ອງຟັງ ບໍ່ແປບໍ່ໄດ້ກໍເບິ່ງນຳກັນພີ່ນ້ອງ ເບິ່ງຮູບເບິ່ງຮີບໄປນຳກັນແຫຼະ ຜູ້ໃດແປໄດ້ກໍແປຊ່ອຍແດ່ ພີ່ນ້ອງເດີ. ໂອ້ ຕອນນີ້ເພິ່ນປະລິນິບພານ ປະລິນິບພານແລ້ວກະດູກຂອງພະພຸດທະເຈົ້າຫັ້ນນະ ເປັນຍາດກັນເດ້ພີ່ນ້ອງ. ຊາວເມືອງ ຊາວ ຍິນຂ່າວວ່າພະພຸດທະເຈົ້າເສຍແລ້ວກໍຍາດກະດູກເນາະ ໃຜກໍຢາກໄດ້ເດ້ກະດູກຂອງພະພຸດທະເຈົ້າເນາະ ເອົາໄປສ້າງອັດຖິ ຫຼືວ່າໄປໃສ່ທາດໄວ້ຫັ້ນລະ. ຄືເບິ່ງພະທາດຫຼວງ ພະທາດຫຼວງວຽງຈັນກໍມີກະດູກຂອງພະພຸດທະເຈົ້າເນາະ ແຕ່ລະທາດນີ້ ທາດໂພນກໍມີກະດູກພະພຸດທະເຈົ້າເນາະ ວ່າເນາະ. ອັນນີ້ທີ່ຈາກເພິ່ນເປັນພະພຸດທະເຈົ້າແລ້ວກະສຳເລັດອໍລະຫັນຕາລະ ເຫາະເຫີນເດີນອາກາດໄດ້ເບິດ ຂຶ້ນໄປໂພດເທິງຊັ້ນຟ້າພຸ້ນລະພີ່ນ້ອງ ປະເທດ ໃຫ້ເທວະບຸດເທວະດາຟັງເນາະ. ພີ່ນ້ອງເດີ ອັນນີ້ຜະໜັງ ເພິ່ນໄດ້ຄຳມາພີ່ນ້ອງ ມາຖ່າຍພີ່ນ້ອງເບິ່ງ ຖ່າຍຄລິບໃຫ້ພີ່ນ້ອງເບິ່ງເນາະ. ສະໄຫວພູມິພາກນີ້ລະ ມາຖ່າຍຄລິບ ບໍ່ເຫັນໜ້າເຫັນຕາກະຢ່າ ນີ້ສຽງປາກກໍຂອງແທ້ເລີຍນີ້ ສະໄຫວແທ້ລະ ບໍ່ໄດ້ຂອງປອມເລີຍນີ້. ສຽງປາກ ສຽງເວົ້າ ສຽງຈານີ້ເນາະ ບໍ່ໄດ້ ພໍແປໄດ້ກໍແປໃຫ້ພີ່ນ້ອງຟັງ ບໍ່ໄດ້ແປ ບໍ່ໄດ້ກະທາຍໄປຊີ້ລະພີ່ນ້ອງ ເບິ່ງນຳກັນ.